ແລ້ວ ຖືກສະໜິງແລ້ວ ດຽວນີ້ຢູ່ບໍ່ໄດ້. ຢ່າຮ້າຍອ້າຍເດີ ເຈົ້າເຂົ້າໃຈຜິດ ດຽວນີ້ນະ ຂ້ອຍຈຶ່ງຂໍເອົາ ຢາກໃຫ້ນ້ອງມິນຕາເຂົ້າໃຈເນາະ ຢາກໃຫ້ເຂົ້າໃຈ ຈຶ່ງຂໍເອົາຢູທູບມາສາມສີ່ຊ່ອງ ນ້ອງຊິເວົ້າຈັ່ງໃດອ້າຍກໍຢ່າຮ້າຍ ອ້າຍບໍ່ຍອມ ຊິເອົາໂຕນີ້ອອກ ໃຫ້ເປັນຄວາມຈິງວ່າເຮົາຮັກກັນແທ້. ຢາກໃຫ້ທັງໂລກຮັບຮູ້ວ່າ ເຮົາຊິເອົາກັນແທ້ ຊິເອົາກັນ ຊິເປັນຜົວເປັນເມຍເນາະ. ແລ້ວອັນເລື່ອງອັນເຂົາເວົ້າຫັ້ນ ຢ່າມັນຖິ້ມໄປ ບໍ່ເອົາ ບໍ່ຕ້ອງເກັບມາໃສ່ໃຈ ບໍ່ຕ້ອງເກັບມາໃສ່ໃຈ. ເຖິງນ້ອງຊິມີຊູ້ມີແຟນມາຫ້າຄົນ ອ້າຍກໍບໍ່ເວົ້າ. ກໍຖືວ່າ ຖືວ່າໂມຄະ ເອົາກັນ ເພາະວ່າອະດີດກໍເປັນເລື່ອງອະດີດເນາະ. ເນາະ ນ້ອງເນາະ ເອົານະ ໂອ້ຍ ຄຽດນຳບໍ່ຢູ່ຕົວນີ້ເນາະ. ຢ່າສູ່ຄຽດໃຫ້ອ້າຍເດີ ຂໍໂທດນ້ອງຫຼາຍໆວ່າ ແຕ່ເວົ້າໄປນີ້ແລ້ວ ບາດນີ້ກໍເປັນເລື່ອງໄປຈັ່ງຊີ້ ກໍເລີຍເອົາຢູທູບນີ້ມາແກ້ໂຕ ແລ້ວໃຫ້ນ້ອງເຂົ້າໃຈ. ບໍ່ແມ່ນວ່າຊິເອົາມາສາຍແລ້ວປະນາມອີກ ອ້າຍບໍ່ໃຫ້ເຮັດ ໃຫ້ແຕ່ຄົນດີໆ ເວົ້າແຕ່ຄວາມດີ. ເວົ້າງ່າຍໆກໍຄື ແຕ່ລະຊ່ອງນີ້ນະ ອ້າຍຢາກອອກມານີ້ ຄືຢາກໃຫ້ຫຼາຍຜູ້ຫຼາຍຄົນເຂົ້າໃຈສິ່ງທີ່ເຮົາເຮັດຢູ່ເນາະ. ແມ່ນໆໆ ບໍ່ຢາກໃຫ້ຄອມເມັນສິ່ງທີ່ແນວບໍ່ດີ. ແມ່ນ. ຢາກໃຫ້ເວົ້າແຕ່ແນວສິ່ງດີໆເນາະ ສິ່ງທີ່ດີ. ຄັນຜູ້ຊິເວົ້າບໍ່ດີຫັ້ນ ໂທດເຖາະເດີ ອັນຜູ້ທີ່ອອກຄອມເມັນອັນຄວາມບໍ່ດີ ບໍ່ຮູ້ຈັກຫຍັງລະເວົ້າໄປຫັ້ນ ມັນຜິດ. ເລື່ອງທີ່ຂ້ອຍເປັນມານີ້ ຂ້ອຍເວົ້າໄປຄວາມຈິງເບິດ. ບໍ່ແມ່ນວ່າຄືເຈົ້າເວົ້າຫັ້ນວ່າ ເຖົ້ານີ້ນອນນຳຄົນບໍ່ໄດ້ ເຖົ້ານີ້ມາເຂົາຊິຕົວະເອົາເງິນເຈົ້າ ອັນນັ້ນມັນເລື່ອງໜຶ່ງ. ເຮົາກໍສອນກັນ ແຕ່ວ່າຄົນເວົ້າແນວນັ້ນບໍ່ຢາກໃຫ້ເວົ້າໃຫ້ຄົນອີກຕໍ່ໄປ. ໂດຍ. ເຈົ້າຕ້ອງເປັນຄົນທີ່ຮູ້ຈັກແດ່ ບໍ່ແມ່ນວ່າຈະເອົາເວົ້າແລ້ວເວົ້າເລື່ອງ ເຈົ້າເວົ້າຄວາມບໍ່ດີ ເວົ້າຢູ່ຕະຫຼອດ ບໍ່ແມ່ນແຕ່ເຈົ້າຜູ້ດຽວ ເບິດທຸກຄົນນັ້ນອອກໂຊຊຽວຫັ້ນເວົ້າໃຫ້ຂ້ອຍນີ້ບໍ່ດີ. ຂ້ອຍເປັນຄົນດີມາ ຂ້ອຍບໍ່ໄດ້ດ່າເຈົ້າ. ຂ້ອຍມາໃນນາມຂ້ອຍຢາກໄດ້ລູກໄດ້ເມຍ ຂ້ອຍກໍເສຍເງິນຂ້ອຍ ແລ້ວຂ້ອຍມາຕາມດວງຂອງຂ້ອຍ ຜູ້ສາວເຕັມບ້ານເຕັມເມືອງ ຂ້ອຍກໍບໍ່ສົນ ຂ້ອຍຢາກມາແນວນີ້. ແລະຈິດໃຈຂອງກໍຢາກໄດ້ຜູ້ສາວນ້ອຍໄປຫັ້ນລະ ເຈົ້າຊິເວົ້າຈັ່ງໃດກໍຢ່າ ຂ້ອຍໄປຖາມເຂົາກໍຮັກ ຊິເອົາເບິດ ບໍ່ແມ່ນວ່າໄປຄຸມເຂົາ. ກໍຄືກ່ອນຊິ ເຂົາເຕັມໃຈເນາະ ເຂົາເຕັມໃຈເບິດທຸກຄົນທີ່ພໍ້ມານີ້ ເພາະວ່າເຮົາກໍຖາມເຂົາກ່ອນ ແລ້ວເຂົາ ຖາມກ່ອນ ເຕັມໃຈ ກໍຄືນ້ອງອັນນີ້ນີ້ລະ ແລ້ວກໍເລີຍກັບມາຫາລາວ ຫຼັງຈາກທີ່ນ້ອງສົມຫວັງແລ້ວ ແລ້ວກັບມາຫານ້ອງມິນຕາ. ຄືນ້ອງມິນຕານີ້ກໍອ້າຍກໍໄດ້ຖາມໄປແລ້ວວ່າຍັງຮັບ ຮຽບຮ້ອຍແລ້ວ ໄດ້. ດຽວນີ້ກໍລົມກັນບໍ່ພໍ່ ຄູ່ມື້? ໂອ້ຍ ລາວມາຄຽດມື້ວານນີ້ ໄປອອກໂຊຊຽວ. ບໍ່ ລາວຄຽດວ່າເຄີຍເວົ້າກັນແລ້ວ ລົມແລ້ວວ່າຊິເຮັດດອງນ້ອຍ ໂດຍ ແລ້ວກໍຊິເອົາຄ່າສິນສອດຄືໝູ່ແຫຼະ. ໂດຍພໍ່. ແລ້ວບັດນີ້ຫັ້ນບໍ່ໃຫ້ອອກຢູທູບ. ໂອ້ ນ້ອງເພິ່ນເວົ້າ ຢ້ານເຂົາເວົ້າ ເພິ່ນເວົ້າໜ້ອຍໜຶ່ງແລ້ວ. ແລ້ວຂ້ອຍກໍເຂົ້າໃຈ ບັດນີ້ຂ້ອຍມາ ຂ້ອຍຕ້ອງເຮັດ ເພາະວ່າຂ້ອຍຊິເອົາອັນເພິ່ນຜູ້ນີ້ໄປເທື່ອໜຶ່ງແລ້ວ. ໄປອັນນັ້ນ ຊິໄປເຮັດອັນຢູທູບນີ້ແຫຼະໃຫ້ເຂົ້າໃຈ. ຄົນເວົ້າໃຫ້ຫຼາຍ. ເທື່ອນີ້ລະຈັ່ງຄ່ອຍອອກມາເວົ້າໃຫ້ເບິດທຸກຄົນນີ້ເຂົ້າໃຈ. ແຕ່ລະຊ່ອງນີ້ເຮັດນີ້ ຂ້ອຍຂໍເວົ້າ ຢ່າຊຸເວົ້າຄວາມບໍ່ດີ. ເຈົ້າພົບຜູ້ໃດກໍຢ່າ ໃຫ້ຖາມດີໆກ່ອນ ເປັນແທ້ບໍ່ ແລ້ວຈັ່ງຄ່ອຍເວົ້າ. ຄັນເຈົ້າເວົ້າແນວນີ້ນີ້ ເວນກຳຊິນຳຈ້ອງເຈົ້າ ລະວັງ. ຜູ້ໃດກໍຢ່າເວົ້າຄວາມບໍ່ດີນະ ຢ່າໄດ້ເວົ້າອີກໃຫ້ຜູ້ອື່ນ. ນັບແຕ່ນີ້ໄປໃຫ້ເຊົາຊະ ໃຫ້ເວົ້າແຕ່ຄວາມດີໆ. ຄືວ່າຂ້ອຍຊິເອົາສາວຜູ້ນີ້ກໍຢ່າ ຊິຫຼອກຊິຫຼອນກໍຢ່າ ລາວມັກຊີວິດລາວ ເງິນຄຳລາວ ແລ້ວກໍມັກກັນນັ້ນແຫຼະ ຊິເອົາກັນດຽວນີ້ນະ. ແລ້ວນ້ອງເສຍໃຈດຽວນີ້ວ່າຄົນເວົ້າໃຫ້. ແມ່ນໂຕນີ້ນະ ວ່ານ້ອງເອົາສົມຫວັງນີ້ 24 ປີ ເປັນເຂົາວ່າຕົວະແນວນີ້ແນວນັ້ນ ແຕ່ວ່ານ້ອງສົມຫວັງບໍ່ໄດ້ຕົວະ ເອົາໃຫ້ລາວ. ບັດນີ້ມາເຖິງນ້ອງຜູ້ນີ້ ຄົນອາດຊິເວົ້າໃຫ້ລາວດຽວນີ້ ຕາມທີ່ນ້ອງຄິດຫັ້ນວ່າເຂົາຕ້ອງເວົ້າ. ເຈົ້າແຮ່ງ 18 ນີ້ແຮ່ງຊິຕົວະເກັ່ງ. ແລ້ວບໍ່ຢາກໃຫ້ນ້ອງເສຍໃຈແບບນີ້. ເຂົາເວົ້າຫຍັງກໍຢ່າ ເຮົາຊິເອົາກັນແລ້ວ. ໃຫ້ນ້ອງເຊົາຄິດຊະ. ອ້າຍຈັ່ງຄ່ອຍເອົາຊ່ອງນີ້ມາສາມສີ່ຊ່ອງນີ້. ຄັນແມ່ນເກີດເປັນຫຍັງຂຶ້ນມາອີ່ຫຼີ ຄັນນ້ອງເກີດຫຍັງສະໝອງແນວໃດກໍຢ່າ ຄັນວ່າຊິປະຢ່າຮ້າງອ້າຍ ອ້າຍກໍຍອມ. ອ້າຍຊິຫຼີກທາງໄປ ແຕ່ວ່າເປັນໄປບໍ່ໄດ້ດອກ. ຂ້ອຍເບິ່ງເຈົ້ານີ້ ເຈົ້າຖິ້ມຂ້ອຍບໍ່ໄດ້ແລ້ວ. ໂອ້ ກໍຄືຕອນນີ້ໝັ້ນໃຈແລ້ວແມ່ນບໍ່? ໝັ້ນໃຈ ລາວກໍໝັ້ນໃຈ. ມັນບັງເອີນມາອອກຢູທູບນີ້ ຜິດກັນດຽວນີ້. ຂ້ອຍຍັງບໍ່ທັນໄດ້ໄປຫາລາວ. ແລ້ວບັດນີ້ອ້າຍຊິເລີກກັນນີ້ແລ້ວ ອ້າຍຊິໄປເຮືອນລາວບັດນີ້? ຊິຂໍ ຫຼືຊິໄປ ຊິໂທຫາ ເພາະວ່າລາວຄຽດຢູ່. ຂໍໂທດຂໍຫຍັງລາວບັດນີ້? ກໍທຳມະດາຫັ້ນແຫຼ້ວ. ຍອມ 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 ຍອມ. ໂອ້ຍ. ຍ ເນາະ ນ້ອງເອີຍ ໄປງໍ້ ກໍສົງໄສອ້າຍເດ້ ສົງສານເດ້ ຄົນມາແຕ່ໄກ ເນາະ ສົງສານອ້າຍເພິ່ນເດ້ ກໍຊິຖິ້ມ ວິນຕາເອີຍ ສົງສານອ້າຍເພິ່ນເດ້ ແມ່ນໆ ອ້າຍເພິ່ນຍອມອອກຄລິບ ຍອມເບິດ ອອກສຳພາດ ຕໍ່ຄລິບ ຕໍ່ທາງໂຊຊຽວເນາະ ວ່າຈິງໃຈກັບນ້ອງວິນຕາ ເນາະ ມັກແຮງ ມັນໄດ້ເວົ້າມາແລ້ວເດ້ ໂດຍ ຂ້ອຍເປັນຄົນແນວນັ້ນ ຂ້ອຍຄົນສິນທຳນະ ມາພໍ້ເດ້ ແລະ ອັນເວົ້າແລ້ວກໍຄືສົມມຸດວ່າອ້າຍເອົາໄປແລ້ວ ອ້າຍກໍບໍ່ໄດ້ຄິດວ່າຢ້ານເປັນຄືເກົ່າ ບໍ່ກ່ຽວເລື່ອງນັ້ນ ມີແຕ່ວ່າ ເອົາແຕ່ຊິເປັນໄປໂລດ ຈິງໃຈ ເອົານຳກັນ ຄິດວ່າ ນັ້ນລະ ນ້ອງຊິເຮັດຫຍັງໃສ່ອ້າຍ ອ້າຍກໍຍອມ 5 ປີນຳຫຼັງມາໄລ່ອ້າຍໜີກໍໄລ່ໂລດ ບໍ່ຮອດ 5 ດອກ 3 ປີກໍໄລ່ໂລດ ເວົ້າ ຂ້ອຍຖ້າຢູ່ເລີຍ ເປັນທີ່ໃດກໍຢ່າເນາະ ໄປຕາມເວນຕາມກຳເນາະ ຕາມຄວາມຈິງເນາະ ເວົ້າຄວາມຈິງ ເອົາຕາມຄວາມຈິງ ເຂົານັ້ນເນາະ ກໍລາວກໍເຂົ້າໃຈຢູ່ ຂ້ອຍວ່າ ດຽວນີ້ຫັ້ນນ້ອງຫັ້ນນະ ອ້າຍໄດ້ລົມກັບນ້ອງແລ້ວ ຫວ່າງແລ້ວນະ ອ້າຍເສຍໃຈຫຼາຍຈົນຮ້ອງໄຫ້ລະ ຂ້ອຍປະເຈົ້າໄປ ລາວເຂົ້າໃຈແລ້ວເລື່ອງນີ້ ແຕ່ວ່າຂ້ອຍເລົ່າມາໃຫ້ຄົນນີ້ຮູ້ຈັກ ໃຫ້ທັງຫຼາຍໆ ໃຫ້ຄົນຫຼາຍໆຄົນນີ້ຮູ້ຈັກ ຂ້ອຍມັກລາວແທ້ ຊິເອົາແລ້ວ ຂ້ອຍລະເມືອ ຂ້ອຍກັບລົງມາວ່າຊິມາແຕ່ງ ລະເລີຍເວົ້າກັນໜ້ອຍດຽວບໍ່ເຂົ້າໃຈ ຂ້ອຍເລີຍເຈີດໄປທາງອື່ນ ມາເອົາຜູ້ອື່ນ ລະບັງເອີນມີຜີມີສາງຫັ້ນລະ ພາຂ້ອຍມາ ມາພໍ້ລາວໄດ້ ກໍດຽວນີ້ກໍເລີຍລົມກັນ ຮັກ ຮັກແທ້ໆ ນ້ອງກໍຮັກອ້າຍ ອ້າຍກໍຮັກນ້ອງ ໃຜເວົ້າຫຍັງກໍຢ່າ ມີແຕ່ວ່າ ທີ່ເລື່ອງອະດີດມາເປັນນີ້ເປັນນັ້ນ ບໍ່ຕ້ອງເວົ້າມາ ມັນບໍ່ກ່ຽວກັນ ບໍ່ ເນາະ ບໍ່ກ່ຽວ ເພາະວ່າມັນເປັນເລື່ອງອະດີດເນາະ ແມ່ນ ເລື່ອງອະດີດ ບໍ່ຕ້ອງລົມມາ ໂດຍ ຄັນຊິເວົ້າລະຂ້ອຍກໍມີເມຍມາຢູ່ອາເມລິການີ້ ເມຍກໍຄຽດໃຫ້ຢູ່ນີ້ ລາວເຮັດອັນນັ້ນໃສ່ຢູ່ ຂໍໂທດລາວ ຂໍໂທດ ຂໍໂທດເຈົ້າ ຢ່າຮ້າຍຂ້ອຍ ຂ້ອຍມາດ້ວຍຄວາມຈິງໃຈບໍ່ ຢ່າຮ້າຍເນາະ ເອົາ ຂ້ອຍເວົ້າກັບເມຍຜູ້ນີ້ນະ ມັນປາກັນແລ້ວ ເມຍຜູ້ເກົ່າ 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 ແຮ່ງວ່າຢ່າຮ້າຍລາວ ຂ້ອຍຮັບລ້ຽງລາວຕະຫຼອດ ໄປໃສ ໄປຕະຫຼາດ ໄປນີ້ກໍໄປ ແຕ່ວ່າຂ້ອຍບໍ່ຈັບມື ຂ້ອຍບໍ່ນອນ ຂ້ອຍໄປ ເລີກຄືເລີກ ເລີກຄືເລີກ ໃຈຂ້ອຍນະ ບັດນີ້ລາວຄຽດ ເວົ້າຫວ່າງໜຶ່ງຫັ້ນວ່າ ຄືວ່າຂ້ອຍ ລາວຢາກໄດ້ຂ້ອຍ ຂ້ອຍເວົ້າ ແຕ່ວ່າກໍໂທດເຖາະນ້ອງເອີຍ ອາດຊິເປັນໄປກໍໄດ້ ຜູ້ໃຫຍ່ໄມ້ໂຕກໍເວົ້າຫຼາຍຢູ່ ຢາກໃຫ້ເອົາຄືນກັນ ຂ້ອຍລະມາ ຄອບລາວວ່າ ຂ້ອຍຊິມາຊອກເມຍ ຂ້ອຍຢູ່ນຳເຈົ້າບໍ່ໄດ້ແລ້ວ ຂ້ອຍຕ້ອງໄປ ໄປອ້າຍເອີຍ ວ່າຊັ້ນ ກໍຄືເວົ້າກັບອະດີດນີ້ເນາະ ກໍຫວ່າງຂ້ອຍຊິມານີ້ນະ ໂທຫາກັນຄູ່ມື້ຄູ່ຄືນ ມັນມີໝານ້ອຍແດ່ລ້ຽງ ຂ້ອຍກໍສົງສານເນາະ ເລີຍໂທຢູ່ຕະຫຼອດ ມັນມີແນວພົວພັນ ຫາກບໍ່ໄດ້ມີຫຍັງກັນນະ ໂອ້ ໂດຍໆ ບໍ່ ບັດນີ້ຂ້ອຍກໍມາຮອດນີ້ ບັດນີ້ລາວຖາມຄູ່ມື້ຢູ່ ໂທຫາກັນຢູ່ ພໍ້ແລ້ວບໍ່ຜູ້ສາວ ອໍ ບໍ່ທັນພໍ້ ເວົ້າແລ້ວກໍຍັງເປັນຫ່ວງຢູ່ເນາະ ຢາກໃຫ້ ສົງສານລາວຢູ່ ລາວຫັ້ນເຂົ້າໃຈຜິດດຽວນີ້ນະ ກໍຢ່າຊະເຖາະ ເຮົາຢູ່ນຳກັນບໍ່ໄດ້ ຢ່າສູ່ຄຽດ ຢ່າສູ່ເຮັດຄວາມບໍ່ດີເວົ້າມາ ມັນບໍ່ຖືກດອກ ສິ່ງທີ່ແລ້ວໄປລະບໍ່ຕ້ອງເອົາເວົ້າມາ ໂດຍ ບັດແລ້ວຫັ້ນ ໂທຫາກັນຄູ່ມື້ ມີມື້ໜຶ່ງຂ້ອຍລະໄປພໍ້ສາວມິນຕານີ້ ເຂົາກໍສົ່ງຮູບໄປໃຫ້ເບິ່ງ ຮູບເພິ່ນ ເພິ່ນຮູດກອດກັນ ໂອ້ຍ ເວນກຳ ຂ້ອຍກໍບອກແລ້ວ ສົ່ງໄປໃຫ້ອະດີດເມຍເກົ່າເບິ່ງບໍ່ ແລ້ວເພິ່ນວ່າຈັ່ງໃດຊະ ໂອ້ ກໍຢາກຮ້າຍແລ້ວເນາະ ຄືເອົານ້ອຍກວ່າຂ້ອຍແທ້ບໍ່ໄດ້ຕິ. ລາວກໍເວົ້າເປັນພາສາລາວແຫຼະເນາະ. ໂອ້ ກໍຂໍໂທດເດີ ຂ້ອຍກໍໃຫ້ເຈົ້າເບິ່ງນີ້ລະເດ້ ຂ້ອຍຊິເອົາຜູ້ນີ້ ຂ້ອຍສັ່ງເຈົ້າລະເດ້ມານະ ຢ່າຄຽດຢ່າຂົມໃຫ້ກັນ. ຈັ່ງຊັ້ນລະ ແລ້ວກໍຄູ່ມື້ນີ້ລາວຍັງເຮັດຢູ່ຫັ້ນ ເຮັດໃສ່ຂ້ອຍ ເວົ້າແບບວ່າຂ້ອຍມັກເດັກນ້ອຍແນວນີ້ນັ້ນ ບໍ່ມັກຈັ່ງໃດ ແຕ່ວ່າລາວເປັນຄົນແນວນັ້ນລະ ບໍ່ເວົ້າໃຫ້ລາວຫຼາຍດອກ ສົງສານລາວ. ໂດຍໆ ກະຢ່າ ລາວເປັນກະຢ່າ ແຕ່ວ່າເລື່ອງນີ້ນີ້ ໂຕນີ້ນີ້ ເວົ້າບໍ່ກ່ຽວລະເລື່ອງນັ້ນ ກ່ຽວແຕ່ເລື່ອງນ້ອງມິນຕານີ້ ຂໍໃຫ້ທຸກຄົນເຂົ້າໃຈ ເຂົ້າໃຈວ່າເຮົາມັກຜູ້ນີ້ເນາະ ມັກຜູ້ນີ້ຊິເອົາ ບໍ່ໃຫ້ເວົ້າເລື່ອງໂລໂລເລເລໄປ ບໍ່ວ່ານ້ອງ 14 ຊິຕົວະ ບໍ່ວ່ານ້ອງ 15 ຊິຕົວະ ຢູ່ນຳໃຈ ບໍ່ຕ້ອງເວົ້າມາ ຢູ່ກັບໃຈ ຂ້ອຍມັກ ຊີວິດຂອງຂ້ອຍ ຂ້ອຍມັກແນວນັ້ນ ຂ້ອຍຕ້ອງເຮັດ ເຖິງຊິເປັນຫຍັງກະຢ່າ ຕາຍມື້ອື່ນນີ້ຂ້ອຍກະສູ້ໄປ. ມັກເນາະພໍ່ເນາະ ມັນມັກ ມັກໄວ້ນີ້ເນາະ. ມີໃຜຂ້າຕາຍກໍຍອມ ຢູ່ເມືອງອາເມລິກາ ຄົນດີໆນະ ມີກິນມີຢູ່ ຍັງຊິມາຕາຍຢູ່ດີດຽວນີ້. ໂດຍໆ ຊິມາປັກຊີວິດກັບນ້ອງນີ້ ຂໍໂທດນ້ອງເອີຍ. ຮັບ ມີແຕ່ວ່າ ຮັບເອົາອ້າຍໄວ້ຊະ ໃຫ້ທາງອ້າຍສົມຫວັງກັບຄວາມຮັກເນາະ ຖ້າມີຄວາມຮັກນີ້ກະເນາະ ໃຫ້ສົມຫວັງຄວາມຮັກຊະເນາະ ເພາະວ່າເຮົາກະ ໃຫ້ສົມຮັກ ທີ່ອ້າຍຄິດໄປ ກໍຍັງວ່າຮັກລາວຫຼາຍ ຊິເອົາ. ໃຜຊິເວົ້າຫຍັງກໍຢ່າ ເລື່ອງລາວທີ່ເປັນມາຫັ້ນກໍບໍ່ຕ້ອງເວົ້າໄປຊະ. ໂດຍ. ໃຫ້ຄິດເອົາຄວາມດີໆ ເວົ້າຄວາມດີໆ ບໍ່ໃຫ້ຄອມເມັນເວົ້າຄວາມບໍ່ດີ ແຕ່ລະຄົນຊິເວົ້າອອກນີ້ ໂດຍ ໃຫ້ຄິດ ຄັນຜູ້ໜ້າຖ້າຫາກເວົ້ານະ ລະວັງເວນກຳນຳປາກເຈົ້າໃດ ເຈົ້າເວົ້າຄວາມບໍ່ຖືກນະ. ກໍເທົ່ານີ້ແຫຼະເລື່ອງມັນນະ. ໂອ້ ກໍຖືວ່າ ຢາກໃຫ້ເຂົ້າໃຈ ນ້ອງນີ້ເຂົ້າໃຈ ເຂົ້າໃຈ ແລ້ວບໍ່ເວົ້າໃຫ້ນ້ອງຜູ້ນີ້ ໂອ້ ໃຫ້ລາວເສຍໃຈ ລາວບໍ່ຮູ້ຈັກຫຍັງດຽວນີ້ນະ. ໃຫ້ເຂົ້າໃຈລາວ ແລ້ວລາວກໍຊິເຂົ້າໃຈຂ້ອຍ ແລ້ວກໍປັບປຸງເຂົ້າກັນຄືເກົ່າ. ໂອ້ ດຽວນີ້ຍັງຄຽດຢູ່ຫັ້ນ ຄ່ອຍຄຸຍກັນເນາະ. ຍັງຄຽດຢູ່ ຄຽດຫຼາຍວ່າອ້າຍໄປອອກນີ້. ເຂົາອອກແລ້ວ ເຂົາເວົ້າໃສ່ນ້ອງຫຼາຍແລ້ວ. ໂອ້ ນ້ອງເສຍໃຈດຽວນີ້ນະ ອ້າຍເອີຍ ຄືເຮັດແນວນັ້ນ. ຂ້ອຍຈຶ່ງຄ່ອຍມາປັບໃຈໃຫ້ເຂົ້າໃຈນີ້ນະ ທຸກຄົນເຂົ້າໃຈ. ໂດຍ ແລ້ວບໍ່ເວົ້າໃຫ້ລາວ ລາວຄິດໄປແນວນັ້ນ. ວ່າຜູ້ສາວສ່ຳນ້ອຍແຮ່ງຊິຕົວະດີ. ໂອ້ ມັນໄປເລື່ອງໄປຈັ່ງຊັ້ນ. ອໍ ແລ້ວບັດນີ້ນ້ອງເພິ່ນກໍເລີຍມາເຫັນຄລິບ ເພິ່ນກໍເລີຍນ້ອຍໃຈ ນ້ອຍໃຈ. ແມ່ນຄວາມ ລາວບໍ່ໃຫ້ອອກເລື່ອງນີ້ລະ. ກໍແລ້ວແຕ່ຊີວິດເນາະ ນ້ອງເນາະ ອ້າຍຂໍໂທດ. ຫາກແຕ່ວ່າທາງອ້າຍນີ້ຄິດດີແລ້ວວ່າຊິເອົາກັບຜູ້ນີ້ເນາະ. ເອົາ ກໍຈັ່ງຄ່ອຍອອກອັນນີ້ໃຫ້ຮູ້ນີ້ລະ ຢາກໃຫ້ໂລກນີ້ຮູ້ຈັກ. ຄັນມີປ້າຍຖືໄດ້ ຂ້ອຍຊິຖືປ້າຍດຽວນີ້ ຮັກນ້ອງມິນຕາແຮງດຽວນີ້ ຖືກສະເໜ່ລາວແລ້ວດຽວນີ້ ຂ້ອຍຊິເອົາດຽວນີ້ ໃຜເວົ້າຫຍັງກໍຢ່າ ຢ່າດ່າຂ້ອຍ. ເລື່ອງຂອງຂ້ອຍ ໂອເຄ ຊີວິດຂ້ອຍ ຂ້ອຍມັກແນວນີ້. ຢ່າວ່າຕູ້ນີ້ມາມັກສາວນ້ອຍ ຢ່າເວົ້າ. ເປັນໃດກໍຢ່າ ເລື່ອງອະນາຄົດເນາະ. ອະນາຄົດ ອະນາຄົດເນາະ. ເຈົ້າຊິເອົາໃຜກໍຢ່າ ເພາະວ່າເຮົາຄິດດີແລ້ວແມ່ນບໍ່? ຄິດດີແລ້ວ ເຮົາຄິດດີແລ້ວ ເຮົາຈັ່ງໄດ້ອອກ ເຮົາກໍຄິດວ່າມາເອົາ ເຮົາກໍຊິໃຫ້ເຂົາເບິ່ງແຍງເຮົາໄປສ່ຳໃດສ່ຳໜຶ່ງ. ໂອ້ ຄັນເຂົາຖິ້ມເຮົາ ເຂົາກໍບໍ່ຍາກ ບໍ່ໜັກບໍ່ໜາ ເງິນຂ້ອຍກໍມີກິນ ຂ້ອຍກໍໄປອາເມລິກາກໍໄດ້. ຂ້ອຍຄົນອາເມລິກາ. ໂອ້ ເຂົາບໍ່ມີຖິ້ມຂ້ອຍ ຂ້ອຍມີເງິນກິນຢູ່ຕະຫຼອດ ຂ້ອຍໄປນອນຢູ່ພຸ້ນໄດ້. ລູກເຕົ້າຢູ່ອາເມລິກາກໍຍັງຢູ່ເນາະ. ໂອ້ ສຳບາຍ. ຂ້ອຍເປັນຄົນອາເມລິກາກໍຍັງວ່າ. ໂດຍ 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 ກໍບອກໃຫ້ນ້ອງມິນຕາຢູ່ ຢ່າໄດ໋ ຢ່າຖິ້ມອ້າຍໄດ໋. ຄືອ້າຍມານີ້ ອ້າຍຫວັງແບບວ່າມາຢູ່ນຳນ້ອງໄດ້ເນາະ. ໂອ້ຍ ຜູ້ໃດກໍຢ່າ ຄັນໄດ້ ນ້ອງມິນຕາຢ່າຖິ້ມອ້າຍໄດ໋. ອ້າຍເວົ້າກັບນ້ອງນີ້ ຮັບວຽກເຂົາຕະຫຼອດຊີວິດ. ເດືອນໜຶ່ງ ຕັ້ງໃຈມາຫານ້ອງໂດຍສະເພາະເລີຍເນາະ. ໂອ້ ກໍຍັງວ່າຄວາມດີ ຢ່າໄປປະໄປຖິ້ມນ້ອງ ອັນອ້າຍເພິ່ນໄດ໋ມິນຕາເອີຍເນາະ. ແມ່ນ ອ້າຍເພິ່ນຮັກຈິງຫວັງແທ້. ຄົນທັງຫຼາຍຄືກັນ ເບິ່ງແລ້ວກໍສົງສານຂ້ອຍແດ່ ຢ່າສູ່ເວົ້າໃສ່ຫຼາຍ. ຂ້ອຍມັກແນວນັ້ນ ຢ່າສູ່ເວົ້າ. ໂອ້ຍ ເນາະ ສົງສານ ຄືກັນເນາະ ມັກໃຜມັກມັນເນາະ. ມັກໃຜມັກມັນ ຢ່າຮ້າຍກັນ. ບາງຄົນກໍວ່າ ເອົາຜູ້ສາວແກ່ດີ ໄດ້ລູກເຂົາພ້ອມວ່າຊັ້ນ. ຜູ້ແກ່ແຮ່ງຕົວະຫຼາຍ. ຜູ້ນ້ອຍນີ້ອາດຊິບໍ່ຕົວະ ເຂົາຍັງບໍ່ຮູ້ຈັກຫຍັງ. ນີ້ແມ່ນຄວາມຄິດຂອງຂ້ອຍ ຍັງມີປະສົບການເນາະ. ໂທດເດີ ເວົ້າຫຼິ້ນ ແທ້ ຂໍເວົ້າແກນແທ້ ເວົ້າແກນແທ້ ເວົ້າຄາຍຄຽດເນາະ ຄາຍຄຽດ ຄາຍຄຽດ ເວົ້າໃຫ້ໃຜຄຽດ ເວົ້າມ່ວນໄປນີ້ລະ ໃຫ້ເຈົ້າຄິດເອົາຄົນຜູ້ນີ້ນະ. ຂ້ອຍມາ ເວນກຳຂອງຂ້ອຍ ຂ້ອຍຊິມາຕາຍແບບນີ້. ຢູ່ອາເມລິກາຂ້ອຍມີເບິດ ເຮືອນຊານ ມີກິນມີຢູ່ ບໍ່ມີທຸກຈັກໜ້ອຍ. ຂ້ອຍຍັງຊິມາເອົາຊີວິດມາຖິ້ມໃຫ້ເຂົາດ່າຢູ່ນີ້. ດ່າກໍດ່າ ຍອມຮັບ ມັນມັກ ມັກນ້ອງມິນຕາແຮງນີ້. ໂອ້ຍ ເຮົາກໍຕ້ອງເຕັມໃຈໃຫ້ລາວເນາະ. ບໍ່ແມ່ນຖືກສະເໜ່ແລ້ວຈັກນີ້ ກໍຍັງວ່າເວົ້າຢູ່ ຖືກສະເໜ່ນ້ອງມິນຕາເລີຍດຽວນີ້. ໂອ້ຍ ຕາຍແລ້ວ ປ້າຍຂຶ້ນຕິ ຍົກໂລດ ຍອມແລ້ວ ເອົາປ້າຍຫ້ອຍຄໍຍົກໂລດ. ຍົກໂລດ ຈັກໜ້ອຍ ນີ້ບັດເມືອນີ້ ບັດເມືອນີ້ຍົກປ້າຍຂຽນໂລດ. ໄປຫາລາວໂລດເນາະ. ແມ່ນ ໄປຫາລາວ ຂຽນປ້າຍຍົກເລີຍວ່າ ຮັກນ້ອງມິນຕາເດີ ໃຜຢູ່ໃດກໍຮັກມິນຕາ. ເອົາບໍ່ນ້ອງ ຊິເອົາອ້າຍເຮັດແນວນັ້ນບໍ່? ອ້າຍຊິເອົາຍົກປ້າຍເມືອໂລດຫານ້ອງຈັກໜ້ອຍນີ້ ໃຫ້ເພິ່ນອອກ ເມືອຍົກປ້າຍມາໂລດ ໃຫ້ເພິ່ນອອກຄລິບໄປແລ້ວ ແລ້ວໃຫ້ນ້ອງເບິ່ງ ນ້ອງມັກເບິ່ງຢູ່ດອກ ໄວຢູ່ ແລ້ວອ້າຍຊິເມືອແລ້ວມັກ ນ້ອງມັກບໍ່? ອ້າຍມັກແນວນັ້ນ. ຢາກໄດ້ປ້າຍໃຫ້ຍົກໃສ່ຄໍເມືອໂລດ ຊິແຕ່ງນ້ອງມິນຕາ ໃນໄວໆນີ້. ຊິແຕ່ງ ຄຳວ່ານ້ອງເພິ່ນຮັບປາກວ່າມັກຮັກ ກໍຊິແຕ່ງໄວໆນີ້ບໍ່? ໄວ ຕັ້ງເວົ້າໄວ້ແລ້ວ ມັນມີເລື່ອງຊື່ໆ. ໂອ້ ຂ້ອຍເມື່ອເອົາເງິນລົງມານີ້ ຂ້ອຍຊິມາແຕ່ງແລ້ວ. ແຕ່ວ່າແຕ່ງກໍຊິບໍ່ຈັດໃຫຍ່ໂຕແມ່ນບໍ່? ບໍ່ແລ້ວ ມັນຊິຜິດບ້ານຜິດເມືອງເຂົາ. ໂອ້ ເພິ່ນໃຫ້ເຮັດນ້ອຍໆ ມີແຕ່ເງິນນັ້ນໃຫ້ຄ່າແມ່ນົມຫັ້ນ. ອໍ ຕາມທຳນຽມເພິ່ນຢາກໄດ້ຫັ້ນລະ ເຄີຍເວົ້ານຳເພິ່ນແລ້ວ. ໂດຍ ຕາມບ້ານຕາມເມືອງຫັ້ນລະ ຜູ້ໃດກໍຢ່າ ຄັນເອົາ ເພິ່ນວ່າ ໂອ້ ໄດ້ ເຮັດໃຫ້ເຮັດຄືກັນຫັ້ນວ່າຊັ້ນ. ອໍ ບາດນີ້ອັນຊິເຮັດດອງເຮັດນັ້ນຫັ້ນ ມັນບໍ່ໄດ້ ຜິດ. ເພິ່ນວ່າເພິ່ນຊິມັດແຂນເອົາຄືເຈົ້າເວົ້າຫັ້ນລະ. ອໍ ຂ້ອຍກໍດີໃຈແລ້ວໄປ ເອົາຜູ້ເຖົ້າຜູ້ແກ່ມາ ອັນນີ້ມັດຊື່ໆແລ້ວໄປ ລາວກໍເວົ້າຢູ່ ສາວອັນມິນຕາກໍເວົ້າໃຫ້ຟັງຢູ່ເມື່ອວານນີ້ນະ. ອ້າຍໄປອອກແນວນີ້ນີ້ ມັນໂດ່ງດັງ ດຽວນີ້ຊິມາແຕ່ງກັນບໍ່ໄດ້. ໂອ້ຍ ອັນນີ້ເລື່ອງຂອງອ້າຍ ອອກໄປນີ້ ອ້າຍຢາກໃຫ້ຄົນຮູ້ຈັກໂລກນີ້ ເພາະວ່າຢູ່ອາເມລິກາເຂົາກໍຖ້າຢູ່ ຖ້າເບິ່ງ ເຂົາຢາກເຫັນປາກໂຕນີ້ ຢາກເຫັນ ຄວາມເວົ້າໂຕນີ້ ຢາກເຫັນ ຢາກເຫັນ ຢາກເຫັນແຕ່ງງານ ແຕ່ງງານກັບນ້ອງຜູ້ນີ້ ກັບນ້ອງຜູ້ນີ້ ເຂົາຖ້າຢູ່. ບໍ່ແມ່ນແຕ່ດຽວນີ້ ຄົນເບິດໂລກນີ້ຖ້າຢູ່ ຖ້າເບິ່ງ ເຈົ້າວ່າຂ້ອຍແມ່ນໃຜ? ຖ້າລຸ້ນຢູ່ ຄົນໂດ່ງດັງທີ່ສຸດ ມາແຮງທີ່ສຸດໃນຊ່ວງນີ້ ແມ່ນໃດ ມາແຮງທີ່ສຸດໃນໂຊຊຽວ ມາແຮງທີ່ສຸດໃນໂຊຊຽວນີ້ ນ້ອງມິນຕາກໍສົງສານອ້າຍເດ້. ຮັບ ເອົາຊະເນາະ ໂດຍ ໂດຍ ເອົາຊະ ໂອເຄ ໂອເຄ ຂໍໂທດນ້ອງເດີ ກໍຊິຂໍລາ ດຽວນີ້ໃຊ້ເພິ່ນ ຈັກໜ້ອຍເພິ່ນໄປອອກ ລະອ້າຍຊິໂທຫານ້ອງ ຊິໄປຫານ້ອງ ແລ້ວກໍໄປລົມກັນກັບພໍ່ກັບແມ່ແດ່ ຊິເຮັດແນວໃດ. ໂດຍ ແລ້ວກໍໃຫ້ເຂົ້າໃຈ ຫຼັງຈາກນີ້ ຄັນຖ້າຫາກເປັນໄປໄດ້ ເຮົາກໍຕາມ ດຳເນີນໄປຕາມເລື່ອງມັນ ຕາມເຮົາຄຸຍກັນເນາະ. ແມ່ນ ຄັນເປັນໄປບໍ່ໄດ້ກໍຊີວິດເຮົາອາດຊິເປັນຈັ່ງຊີ້ລະນ້ອງເອີຍ ອ້າຍກໍຊິຫົວຕິງບອງຕຳໄປເລີຍແຖວນີ້. ຢ່າຖິ້ມອ້າຍໄດ໋ ຢ່າຖິ້ມອ້າຍເດັດຂາດ. ໂອ້ ໂດຍ ຈັບໄວ້ໃຫ້ດີໆໂລດນ້ອງ ໄກ່ໂຕນີ້ນີ້. ຄົນຈັບໄດ້ລະຈັບໂລດບໍ່? ຈັບ ດຽວນີ້ຢ່າຖິ້ມ ຢ່າປ່ອຍເດັດຂາດເນາະ ອັນນັ້ນຈັບໄວ້ດີໆ. ໄປຊະ ໂອເຄຊະເນາະ ມີແຕ່ວ່າຈົບຄລິບນີ້ ອ້າຍເພິ່ນກໍຊິໄດ້ໄປຫານ້ອງມິນຕາ ໄປຄຸຍກັນໃຫ້ເຂົ້າໃຈເນາະ. ຂອບໃຈເດີ ຂອບໃຈເດີ ເບິດທຸກຄົນ ຂໍໃຫ້ໄດ້ແຕ່ຄວາມດີເດີ. ໂດຍ ໂດຍ ຂໍໃຫ້ພໍ່ສົມຫວັງກັບຮັກຄັ້ງນີ້ເດີພໍ່ເດີ. ແມ່ນໆໆ ຂໍໃຫ້ສົມຫວັງເດີອ້າຍເດີ ແມ່ນໆ ຂອບໃຈຫຼາຍໆ. ນັ້ນລະຄວາມຮັກນະນ້ອງມິນຕາເອີຍ ເພິ່ນເວົ້າດີເດີ. ໂດຍ ໂດຍ ຜູ້ອື່ນເວົ້າບໍ່ດີຢ່າຟັງເດີ. ຂໍລາເດີນ້ອງເດີ ຮັກເຈົ້າສຸດຫົວໃຈ. ບາຍນ້ອງ ບາຍ ບາຍ ສະບາຍດີ.